ໃນວັນທີ 25 ພຶດສະພາ 2024 ນີ້ ຢູ່ທີ່ໂຮງແຮມພູແມນ ນະຄອນຫຼວງພະບາງ, ສະຫາຍ ຊຸຍເຄີ ໄລທີ ຮອງປະທານສະພາຜູ້ແທນປະຊາຊົນທົ່ວປະເທດຈີນ ພ້ອມດ້ວຍຄະນະ ໄດ້ໃຫ້ການຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຫຼວງພະບາງ ພ້ອມດ້ວຍຄະນະ. ໃນພິທີ ສະຫາຍ ຄຳຂັນ ຈັນທະວີສຸກ ໄດ້ກ່າວຕ້ອນຮັບສະຫາຍ ຊຸຍເຄີ ໄລທີ ຮອງປະທານສະພາຜູ້ແທນປະຊາຊົນທົ່ວປະເທດຈີນ ພ້ອມດ້ວຍຄະນະ ຢ່າງອົບອຸ່ນດ້ວຍໄມຕີຈິດມິດຕະພາບ ໃນຖານະເພື່ອນມິດຍຸດທະສາດ. ສະຫາຍ ຄຳຂັນ ຈັນທະວີສຸກ ໄດ້ແຈ້ງຈຸດພິເສດ ແລະ ການພັດທະນາເສດຖະກິດສັງຄົມ ໃຫ້ແກ່ສະຫາຍ ຊຸຍເຄີ ໄລທີ ຊາບວ່າ ແຂວງຫຼວງພະບາງເປັນແຂວງທີ່ຕັ້ງຢູ່ທາງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ 16,785 ຕາລາງກິໂລແມັດ. ເນື້ອທີ່ສ່ວນໃຫຍ່ເປັນພູດອຍ, ມີ 13 ຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ມີປະຊາກອນ 400,000 ກວ່າຄົນ. ປະຊາຊົນສ່ວນຫຼາຍແມ່ນມີອາຊີບເປັນຊາວກະສິກອນ, ອາຊີບຄ້າຂາຍ ແລະ ບໍລິການຈຳນວນໜຶ່ງ. ແຂວງຫຼວງພະບາງເປັນນະຄອນຫຼວງທີ່ເກົ່າແກ່ຂອງລາວ ແລະ ເປັນເມືອງມໍລະດົກໂລກທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ. ໃນປັດຈຸບັນ, ພັກ ແລະ ລັດຖະບານໄດ້ເອົາໃຈໃສ່ພັດທະນາແຂວງຫຼວງພະບາງເປັນເມືອງແຫ່ງການທ່ອງທ່ຽວ ແລະ ແຂວງຫຼວງພະບາງກໍໄດ້ຖືເອົາວຽກງານການທ່ອງທ່ຽວເປັນປາຍແຫຼມໃນການພັດທະນາເສດຖະກິດສັງຄົມຂອງແຂວງຫຼວງພະບາງ. ມີສະໜາມບິນສາກົນ ແລະ ມີເສັ້ນທາງລົດໄຟ, ເຊິ່ງເປັນສິ່ງອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວ ແລະ ເປັນການເຊື່ອມຈອດກັບປະເທດໃກ້ຄຽງ. ໃນປີຜ່ານມາ, ມີນັກທ່ອງທ່ຽວເຂົ້າມາທ່ຽວຊົມແຂວງຫຼວງພະບາງ 1 ລ້ານກວ່າຄົນ. ໃນໄລຍະ 5 ເດືອນຂອງປີ 2024 ມີນັກທ່ອງທ່ຽວເຂົ້າມາທ່ຽວຫຼວງພະບາງຈຳນວນ 145,391 ເທື່ອຄົນ, ທຽບໃສ່ໄລຍະດຽວຂອງປີຜ່ານມາເພີ່ມຂຶ້ນ 54,880 ເທື່ອຄົນ, ເທົ່າກັບ 60.63 ສ່ວນຮ້ອຍ. ນັກທ່ອງທ່ຽວພາຍໃນ 51.799 ເທື່ອຄົນ, ຖ້າທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 34,629 ເທື່ອຄົນ, ເທົ່າກັບ 201.68 ສ່ວນຮ້ອຍ. ນັກທ່ອງທ່ຽວສາກົນ 93,592 ເທື່ອຄົນ, ທຽບໃສ່ປີຜ່ານມາເພີ່ມຂຶ້ນ 20,251 ເທື່ອຄົນ, ເທົ່າກັບ 27.61 ສ່ວນຮ້ອຍ. ສະເລ່ຍຄ່າໃຊ້ຈ່າຍຂອງນັກທ່ອງທ່ຽວ 71,580,091 ໂດລາສະຫະລັດ. ສະຫາຍ ຄຳຂັນ ຈັນທະວີສຸກ ຍັງໄດ້ໃຫ້ຮູ້ຕື່ມວ່າ ແຂວງຫຼວງພະບາງໄດ້ມີການພົວພັນ ແລະ ຮ່ວມມືກັບຫຼາຍແຂວງຂອງສາທາລະນະລັດປະຊາຊົນຈີນ ແລະ ມີການຮ່ວມມືກັນຫຼາຍດ້ານ, ເປັນຕົ້ນແມ່ນວຽກງານສຶກສາ, ສາທາລະນະສຸກ ແລະ ການລົງທຶນ. ໃນໄລຍະທີ່ເກີດມີການລະບາດຂອງພະຍາດໂຄວິດ-19 ບໍ່ໄດ້ໄປມາຫາສູ່ກັນ, ແຕ່ກໍໄດ້ຈັດກອງປະຊຸມທາງໄກ. ໃນພິທີ ສະຫາຍ ຊຸຍເຄີ ໄລທີ ໄດ້ແຈ້ງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຫຼວງພະບາງ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນປະເທດບ້ານໃກ້ເຮືອນຄຽງ, ມີຊາຍແດນຕິດກັນ, ມີແຜ່ນດິນຕິດກັນ, ປະຊາຊົນສອງຊາດລາວ-ຈີນ ໄປມາຫາສູ່ກັນ ແລະ ເຄີຍເພິ່ງພາອາໄສເຊິ່ງກັນແລະກັນ. ພັກຄອມມູນິດຈີນ ແລະ ພັກປະຊາຊົນປະຕິວັດລາວ ແມ່ນມີຍຸດທະສາດອັນດຽວກັນ. ສະຫາຍ ຊຸຍເຄີ ໄລທີ ຍັງໄດ້ໃຫ້ຮູ້ຕື່ມວ່າ ການມາຢ້ຽມຢາມຫຼວງພະບາງຄັ້ງນີ້ ແມ່ນເພື່ອມາຕິດຕາມການຈັດຕັ້ງປະຕິບັດໂຄງການໜຶ່ງແຖບໜຶ່ງເສັ້ນທາງ ແລະ ໄດ້ມາເຫັນແຂວງຫຼວງພະບາງແມ່ນມີການພັດທະນາໄປໄດ້ດີ. ແຂວງຫຼວງພະບາງເປັນແຂວງທີ່ມີທຳມະຊາດສວຍງາມ, ປະຊາຊົນດຳລົງຊີວິດມີຄວາມຜາສຸກ ແລະ ສະຫາຍຍັງໄດ້ໃຫ້ຮູ້ຕື່ມວ່າ ການມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້ ແມ່ນຈະໄດ້ຮ່ວມປຶກສາຫາລືກັນກັບອົງການນິຕິບັນຍັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍຍັງໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບຕໍ່ໃຫ້ການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຫຼວງພະບາງຕໍ່ໄປ. ຈະລະດົມນັກທ່ອງທ່ຽວ ແລະ ນັກລົງທຶນໃຫ້ເຂົ້າມາທ່ຽວຊົມ ແລະ ມາລົງທຶນຢູ່ຫຼວງພະບາງໃຫ້ຫຼາຍຂຶ້ນ.